ຊັມເມີ ມາຊື້ຫຍັງ? ຊື້ປືນ. ປືນຫຍັງ? ປືນແຈກເງິນປອມ. ປືນສຸພີມຫວາລູກ? ໂດຍ ໂດຍ ໂດຍ. ຊິແກະເລີຍຫວາ ຫຼືຊິເອົາເມືອແກະຢູ່ບ້ານ? ເອົາເມືອແກະຢູ່ບ້ານ. ໂອເຄ ຕິດຕາມອ້າຍຊັມເມີແດ່ເດີ ອ້າຍຊັມເມີຊິເມືອແກະຢູ່ບ້ານ. ອ້າຍຊັມເມີເຮັດຫຍັງ? ຊື້ປືນນີ້ມາ ປືນມີເງິນ ຈະແກະແລ້ວ. ເຕີນ ແກະໄດ້ເລີຍ. ໂອ້ ມີເງິນໃຫ້ພ້ອມ. ມີຫຍັງແດ່ບາດນີ້? ມີປືນ ແລ້ວກະຖົງ ແລ້ວກະກັບ. ເຮັດຈັ່ງໃດ? ໃສ່ນີ້ ແລ້ວກະໃສ່ນີ້ກະໄດ້. ເອີ ເຈົ້າໃສ່ຖ່ານຢູ່ໃສ? ມີບ່ອນໃສ່ຖ່ານບໍ່? ບ່ອນໃສ່ຖ່ານຢູ່ນີ້. ໃສ່ຖ່ານຈັກກ້ອນ? ສາມກ້ອນ. ໃສ່ນີ້ກະໄດ້. ສາມ ສອງ ໜຶ່ງ. ເອົາໄປແລ້ວແມ່. ລູກໃສ່ຫຼາຍ ມັນຊິບອກລູກໃສ່ເຄິ່ງໜຶ່ງລູກ. ອັນນີ້ໃສ່ເຄິ່ງໜຶ່ງກ່ອນ. ອ້າຍຊັມເມີຣີວິວໃສ່ເງິນຫຼາຍໂພດ. ເອົາເງິນອອກເຄິ່ງໜຶ່ງລູກ. ເອົາເງິນອອກເຄິ່ງໜຶ່ງ. ລູກໃສ່ເງິນຫຼາຍໂພດ. ໂອເຄ ເອົາເງິນອອກເຄິ່ງໜຶ່ງລູກ ເອົາເງິນອອກ. ໃສ່ເລີຍຫວາ? ເຮັດດີໆ. ໂອ້ ໂອ້ ບໍ່ເບິດ. ເບິດເດ້. ບໍ່ທັນເບິດ ລູກເອົາໄປຍືມຍອມເປີດຂຶ້ນຫັ້ນ. ເອົ້າ ເງິນຍັງບັກຫຼາຍໆ ຊິເບິດຈັ່ງໃດ? ເງິນຫຼາຍແລ້ວ. ຫຼາຍ. ຄັກບໍ່? ຄັກ. ໂອເຄ ປືນໂຕນີ້ເປັນຈັ່ງຊີ້ເນາະ. ໂຕໜັງສືສຸພີມບໍ່ແມ່ນສະກຣີນເດີ ມັນຈະເປັນໂຕນູນໆ ໂຕນູນໆ ແລ້ວກໍມີບ່ອນໃສ່ຖ່ານ ຖ່ານໃສ່ທັງໝົດສາມກ້ອນ. ມ່ວນບໍ່? ມ່ວນຄັກ ເກັບເອງ. ຖ້າໃຜສົນໃຈກໍຕິດຕໍ່ຫານ້ອງເມີໄດ້ເດີ. ຂາຍອັນໜຶ່ງເທົ່າໃດ? ອັນໜຶ່ງ 65,000 ກີບ. ອັນໜຶ່ງ 65,000 ເນາະ. ຖ້າໃຜສົນໃຈກໍອິນບັອກຫາຊັມເມີເດີ.